ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍ ມາພໍ້ກັນໃນຍາມແລງເນາະ. ມື້ນີ້ກໍມາກັບຜູ້ບ່າວໂອມລີຄືເກົ່າ. ແລງມື້ນີ້ກໍຊິພາມາເກັບຜັກກາດຈອງເນາະພີ່ນ້ອງເນາະ ເກັບເອົາໄປລວກກິນກັບແຈ່ວກັບປົ່ນ. ມາ ມາ ຕາມມາພີ່ນ້ອງ. ຜັກກາດຈອງເຮົາກໍມີແຕ່ຍອດງາມໆ ພີ່ນ້ອງ ມີແຕ່ຍອດແບບພໍດີເກັບເອົາໄປລວກ. ໄປ ພໍລະ ສ່ຳນີ້ກະໄດ້ກຳໜຶ່ງແລ້ວ. ສ່ຳນີ້ກະປານໃດຊິກິນ. ຮອດແລ້ວ ຮອດແລ້ວ. ຫຼັງຈາກເຮົາເກັບຜັກກາດຈອງແລ້ວ ເຮົາກໍໄປເກັບຜັກບຸ້ງຕໍ່ເນາະພີ່ນ້ອງເນາະ. ໂອ້ ນີ້ພີ່ນ້ອງ ຊິພາລົງເກັບຜັກບຸ້ງ. ມາ ຢ່າງໂອມ ຕາມມາ ມືກ້ອງຢ່າງໂອມ. ໂອ້ ຜັກບຸ້ງເຮົາກໍມີແຕ່ຍອດງາມໆ ພີ່ນ້ອງ. ໂອ້ ຫອຍ ຫອຍ ຫອຍ. ໂອ້ ຫອຍເຊີຣີ ຫອຍເຊີຣີ. ໂອ້ຍ ໜ່ວຍໃຫຍ່ວະ. ໃສ່ກະເປົາ. ໜ່ວຍບັກໃຫຍ່. ໂອ້ ມີເບັດນຳ ເບັດຜູ້ໃດເດ້ມາປັກໄວ້ນີ້ເນາະ. ໂອ້ ໂອ້ ນ້ຳຄືເລິກແທ້ວະ. ຜັກບຸ້ງກໍມີແຕ່ຍອດງາມໆ. ມີແຕ່ຍອດງາມໆ ພີ່ນ້ອງ. ໂອ້ຍ ນີ້ຍອດງາມ. ເອົາໄປກິນກັບຕຳບັກຫຸ່ງ ເອົາໄປຜັດ ແຊບຢູ່ພີ່ນ້ອງ. ໄດ້ຮູບບໍ່? ເອົາຄືນບາດນີ້. ໄປ ໄດ້ຫຼາຍແລ້ວ ພໍລະ ສ່ຳນີ້ ກັບ. ໄປຢ່າງໂອມ ພໍລະ ກັບເຮົາ. ໄປ ພໍແລ້ວວະ. ໄດ້ແລ້ວ ກຳໃຫຍ່. ໄດ້ກຳໜຶ່ງນີ້ເດ້. ສ່ຳນີ້ກໍກິນບໍ່ເບິດເດ້ນີ້. ໂອ້ຍ ສ່ຳນີ້ກໍປານໃດຊິກິນລະ. ມື້ນີ້ໄດ້ທັງຜັກກາດຈອງ ໄດ້ທັງຜັກບຸ້ງເນາະ. ໂອເຄ ກັບເຮືອນເຮົາ. ຄລິບເຮົາກໍຈົບລົງພຽງເທົ່ານີ້ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມນີ້ເດີ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ໄປໂອມ ໄປ ກັບເຮົາ.